ແລະ ອຸປະກອນປະກອບດ້ວຍ ເອກະສານຂອງຄົນເຈັບ, ພະຖາດສີ່ຫຼ່ຽມ, ປະເພດອາຫານແຫຼວຕາມແຜນການປິ່ນປົວຂອງແພດ, ຈອກນ້ຳ, ນ້ຳສະອາດ 50 ຫາ 100 ຊີຊີ, ຜ້າຮອງກັນເປື້ອນ, ສຳລີ 2 ຫາ 3 ກ້ອນ, Normal Saline Solution 0.9%, ຊາມໝາກຖົ່ວ, ສະແລັງຂະໜາດ 50 ຊີຊີ, ເຈວລ້າງມື, ຫູຟັງ, ຢາ ຖ້າມີຢາທີ່ຕ້ອງໃຫ້, ລ້າງມືດ້ວຍນ້ຳສະອາດ ແລະ ສະບູ. ກະກຽມເຄື່ອງມືທີ່ຈຳເປັນ, ລວມໄປເຖິງອາຫານແຫຼວຕາມແຜນການປິ່ນປົວ. ຖ້າອາຫານເຢັນ, ຕ້ອງອຸ່ນອາຫານຕ້ອງເທົ່າກັບອຸນຫະພູມຂອງຫ້ອງ ຫຼື ຮ່າງກາຍ. ນຳເອົາອຸປະກອນທີ່ກຽມໄວ້ແລ້ວຍົກໄປຫາຄົນເຈັບ, ພ້ອມແນະນຳຕົວເອງວ່າເປັນພະຍາບານ. ລ້າງມືດ້ວຍເຈວລ້າງມື. ຖາມຊື່ຄົນເຈັບແບບເປີດເຜີຍ ເພື່ອລະບຸຕົວຕົນຂອງຄົນເຈັບ, ພ້ອມກວດເບິ່ງປ້າຍຊື່ຂ້າງຕຽງໂດຍປຽບທຽບກັບລາຍຊື່ຄົນເຈັບ ຫຼື ໃບສັ່ງຢາ ເພື່ອກວດສອບຄວາມຖືກຕ້ອງຂອງຄົນເຈັບ, ຊື່, ເລກປະຈຳຕົວຄົນເຈັບ. ອະທິບາຍໃຫ້ຄົນເຈັບເຂົ້າໃຈຈຸດປະສົງ ແລະ ຂັ້ນຕອນໃນການໃຫ້ອາຫານທາງສາຍຢາງ. ຈັດທ່າໃຫ້ຄົນເຈັບນອນຫົວສູງ 30 ຫາ 45 ອົງສາ, ກໍລະນີບໍ່ມີຂໍ້ຫ້າມ. ຖ້າເຮັດບໍ່ໄດ້, ໃຫ້ນອນໝູນໝອນ, ອຽງໂຕໄປທາງດ້ານຂວາ. ລ້າງມືດ້ວຍເຈວລ້າງມື, ຄຸມຜ້າກັນເປື້ອນໃຫ້ຄົນເຈັບ. ວາງຊາມໝາກຖົ່ວໄວ້ຂ້າງຄົນເຈັບ. ພັບປາຍສາຍຢາງໃຫ້ອາຫານ, ເປີດຈຸກອອກ. ເຊັດເຮັດຄວາມສະອາດດ້ວຍສຳລີຈຸບ Normal Saline Solution 0.9%. ຊຸບສະແລັງເຂົ້າກັບປາຍສາຍ. ກໍລະນີດູດປະລິມານອາຫານຄັ້ງກ່ອນໄດ້ໜ້ອຍກວ່າ 1/4, ໜ້ອຍກວ່າ 50 ຊີຊີ ສາມາດໃຫ້ອາຫານໄດ້. ກໍລະນີດູດປະລິມານອາຫານຄັ້ງກ່ອນໄດ້ຫຼາຍກວ່າໜຶ່ງສ່ວນສີ່ ຫຼາຍກວ່າ 50 ຊີຊີ ສະແດງວ່າອາຫານຍັງບໍ່ຍ່ອຍ ຫຼື ດູດຊຶມຍັງບໍ່ໝົດ, ແມ່ນໃຫ້ເລື່ອນອາຫານຄາບນັ້ນອອກໄປກ່ອນ 1 ຊົ່ວໂມງ ແລ້ວປະເມີນຊ້ຳ. ຫາກປະລິມານອາຫານຍັງບໍ່ຫຼຸດລົງ, ໃຫ້ລາຍງານແພດຮັບຮູ້. ກໍລະນີດູດອາຫານ ຫຼື ນ້ຳຍ່ອຍກະເພາະອາຫານບໍ່ໄດ້, ໃຫ້ເຮັດການທົດສອບສາຍຢາງໃຫ້ອາຫານ. ໂດຍໃຊ້ຫູຟັງວາງບໍລິເວນເຂດກະເພາະອາຫານ. ພັບປາຍສາຍຢາງໃຫ້ອາຫານ, ເປີດຈຸກອອກ. ໃຊ້ສະແລງດັນອາກາດເຂົ້າໄປໃນສາຍຢາງປະມານ 5 ຫາ 10 ມິນລີລິດ, ຈະໄດ້ຍິນສຽງລົມຜ່ານ. ຫຼັງການທົດສອບແລ້ວ, ໃຫ້ຖອດແກນສະແລງອອກ. ພັບປາຍສາຍຢາງໃຫ້ອາຫານ, ເປີດຈຸກອອກ ແລະ ຊຸບສະແລງໃສ່ກັບປາຍສາຍຢາງໃຫ້ອາຫານ. ເທອາຫານແຫຼວລົງສະແລງຄັ້ງລະ 50 ຊີຊີ ແລ້ວຍົກສະແລງຂຶ້ນສູງກວ່າກະເພາະອາຫານປະມານ 25 ຫາ 30 ຊັງຕີແມັດ. ໂດຍມາຍສາຍຢາງເພື່ອໃຫ້ອາຫານຈົນຄົບຕາມແຜນການໃຫ້ອາຫານ. ເມື່ອໃຫ້ອາຫານໝົດ, ໃຫ້ນ້ຳ 50 ຫາ 100 ຊີຊີ. ກໍລະນີໃຫ້ຢາຫຼັງອາຫານ, ຕ້ອງບົດຢາໃຫ້ລະອຽດ ແລະ ລະລາຍນ້ຳໃຫ້ຮຽບຮ້ອຍ. ພາຍຫຼັງໃຫ້ອາຫານໝົດ, ໃຫ້ພັບປາຍສາຍໄວ້, ເທນ້ຳດື່ມລົງສະແລງ 10 ຊີຊີ ກ່ອນເທຢາ, ແລ້ວຍົກສະແລງຂຶ້ນໃຫ້ສູງກວ່າກະເພາະປະມານ 25 ຫາ 30 ຊັງຕີແມັດ. ຫ້ນ້ຳ 50 ຊີຊີ. ພັບປາຍສາຍຢາງໃຫ້ອາຫານໄວ້. ເຮັດຄວາມສະອາດປາຍສາຍຢາງດ້ວຍ Normal Saline Solution 0.9%, ປິດຈຸກຢາງ. ວາງສາຍຢາງໄວ້ໃຫ້ສູງກວ່າກະເພາະອາຫານ. ຈັດທ່າໃຫ້ຄົນເຈັບນອນຕະແຄງຂວາຫົວສູງ ຫຼື ນອນໃນທ່າຫົວສູງຄືເກົ່າ ປະມານ 30 ຫາ 60 ນາທີ. ເກັບມ້ຽນອຸປະກອນທີ່ນຳໃຊ້ແລ້ວໃຫ້ຮຽບຮ້ອຍ. ລ້າງມືດ້ວຍນ້ຳສະອາດ ແລະ ສະບູ. ບັນທຶກການໃຫ້ອາຫານໃສ່ເອກະສານ.